ນີ້ຄືການໃສ່ບາດທີ່ຫຼວງພະບາງ. ເພິ່ນຈະມີອັນນັ້ນ ເອົາຕິບເຂົ້າ ແລະ ຂອງໃສ່ບາດໃຫ້ພ້ອມ. ເພິ່ນກຽມພ້ອມ ເພິ່ນກຽມພ້ອມໃຫ້ເນາະ. ນີ້ຄື ຖ້າວ່າທ່ານໃດຢາກໃສ່ບາດ ບໍ່ຕ້ອງຈຳເປັນຈະຖືມາແຕ່ເຮືອນເນາະ ເພິ່ນມີບໍລິການໃຫ້ ແບບຜ້າຂາວ ຕິບເຂົ້າ ເຄື່ອງໃສ່ບາດຄົບທຸກຢ່າງໃນທີ່ດຽວເລີຍ. ນີ້ຄືນະຄອນຫຼວງພະບາງ ນີ້ກໍເປັນສະເໜ່ໜຶ່ງຂອງນະຄອນຫຼວງພະບາງ. ຖ້າໃຜໄດ້ມາແລ້ວຕ້ອງໄດ້ໃສ່ບາດເນາະ ຕ້ອງໃສ່ບາດທີ່ນະຄອນຫຼວງພະບາງ. ອີກສະເໜ່ໜຶ່ງຂອງນະຄອນຫຼວງພະບາງ ນັ້ນກໍຄືການໃສ່ບາດຕາມເສັ້ນທາງ. ທຸກທ່ານໄດ້ມາສຳຜັດຍາມເຊົ້າແບບຕົວຈິງເລີຍເນາະ. ຖືວ່າເປັນພາບທີ່ປະທັບໃຈຜູ້ຄົນທຸກສາລະທິດທີ່ມານະຄອນຫຼວງພະບາງ. ນີ້ຄືກຳແພງພະລາຊະວັງເກົ່າຂອງນະຄອນຫຼວງພະບາງ. ຂອບໃຈທ່ານຜູ້ຊົມເດີທີ່ຕິດຕາມຊົມເນາະ. ຂອບໃຈທຸກທ່ານ. ຂໍໃຫ້ທຸກທ່ານຈົ່ງໂຊກດີ. ຂໍໃຫ້ທຸກທ່ານຍາດເວລາມາທ່ຽວນະຄອນຫຼວງພະບາງ. ໂຊກດີ ໂຊກດີ.